ພາບການຕັດຜົມນັກຮຽນຊາຍທີ່ບໍ່ປະຕິບັດຕາມລະບຽບຂອງໂຮງຮຽນແຫ່ງໜຶ່ງ ກາຍເປັນປະເດັນໃຫ້ສັງຄົມໄດ້ຖົກຖຽງກັນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບພາບທີ່ເປັນປະເດັນໃນໂຊຊຽວຂອງລາວ, ເຊິ່ງຫຼາຍຄົນໜ້າຈະໄດ້ເຫັນໃນສອງສາມວັນທີ່ຜ່ານມາ, ກໍຄືພາບຂອງການຕັດຜົມນັກຮຽນຊາຍທີ່ບໍ່ປະຕິບັດຕາມລະບຽບຂອງໂຮງຮຽນ, ຈົນໄດ້ກາຍເປັນປະເດັນໃນສັງຄົມໃຫ້ມີການຖົກຖຽງກັນວ່າເໝາະສົມ ຫຼືວ່າບໍ່ເໝາະສົມ. ຈຸດເລີ່ມຕົ້ນຂອງເລື່ອງມາຈາກອິນຟລູຊື່ດັງທີ່ວ່າຢູ່ໃນຕ່າງປະເທດ, ເພິ່ນໄດ້ໂພສພາບນັກຮຽນ ກໍຄືທີ່ຖືກຕັດຜົມລົງໃນໂຊຊຽວ ໃນເວລາ 16 ໂມງ 38 ນາທີ ຂອງວັນທີ 18 ເດືອນ 12 ປີ 2025 ທີ່ໂຮງຮຽນ ມ.ປາຍ ນສວ ເນາະ, ກໍຄືຢູ່ໃກ້ກັບສະຕູດິໂອຂອງເຮົາ, ກໍຄືເປັນຂ່າວທີ່ຫຼາຍຄົນກຳລັງຖົກຖຽງກັນໃນປັດຈຸບັນ. ສຳລັບເນື້ອໃນທີ່ວ່າເພິ່ນໂພສລົງກໍຄື ເປັນຫຍັງປະເທດທີ່ເຂົາຈະເລີນ ເຂົາຈຶ່ງບໍ່ເຮັດແບບນີ້ກັບນັກຮຽນ, ແຕ່ການສຶກສາເຂົາພັດກ້າວໜ້າ, ນັກຮຽນ ນັກສຶກສາເຂົາກໍມີຄຸນນະພາບ. ອັນນີ້ຄືແຄບຊັນທີ່ເພິ່ນໃສ່ປະກອບກັບພາບຂອງຜົມນັກຮຽນທີ່ວ່າຖືກຕັດ, ເຊິ່ງວ່າກາຍເປັນປະເດັນທີ່ສັງຄົມກຳລັງຖົກຖຽງກັນ. ສັງເກດຈາກການສະແດງຄວາມຄິດຄວາມເຫັນຂອງສັງຄົມຜ່ານໂພສຂອງອິນຟລູຊື່ດັງໃນຕ່າງປະເທດເນາະ, ກໍມີຫຼາຍແງ່ຫຼາຍມຸມທີ່ສະແດງຄວາມຄິດຄວາມເຫັນນຳກັນ. ກໍມີທັງຝ່າຍທີ່ເຫັນດີໃຫ້ມີການລົງໂທດຕັດຜົມແບບເກົ່າ ເພາະວ່າເປັນການຝ່າຝືນກົດລະບຽບຂອງໂຮງຮຽນ. ອັນນີ້ຄືດ້ານໜຶ່ງ. ແລະ ອີກດ້ານໜຶ່ງກໍຄື ບາງສ່ວນເບິ່ງວ່າເຮັດບໍ່ຖືກຕ້ອງ ແລະ ກໍລະເມີດສິດທິເກີນໄປ ເພາະວ່າຍຸກນີ້ມັນ 2025 ແລ້ວເນາະ. ອັນນີ້ກໍຈະເປັນກຸ່ມຂອງໄວລຸ້ນຫຼາຍກວ່າ. ຄົນທີ່ໃຫ້ຮັກສາລະບຽບແບບເກົ່າດັ້ງເດີມເອົາໄວ້ ກໍຈະເປັນກຸ່ມຜູ້ໃຫຍ່ຫຼາຍກວ່າ. ສ່ວນກຸ່ມທີ່ວ່າບໍ່ເຫັນດີໃຫ້ລົງໂທດໂດຍການຕັດຜົມ ກໍຈະເປັນກຸ່ມໄວລຸ້ນຫຼາຍກວ່າເນາະ, ເຊິ່ງວ່າມີການຖົກຖຽງກັນໃນຄອມເມັນດ້ານລຸ່ມຂອງໂພສດັ່ງກ່າວ. ບັດນີ້ມາເບິ່ງໃນມຸມມອງສ່ວນຕົວຂອງຂ້າພະເຈົ້າຕໍ່ກັບເຫດການດັ່ງກ່າວເນາະ, ເພາະວ່າຂ້າພະເຈົ້າກໍເຄີຍເປັນນັກຮຽນຄືກັນ ແລະ ກໍເປັນນັກສຶກສາຄືກັນ ແລະ ກໍເຄີຍເປັນປ້ອງກັນໂຮງຮຽນຄືກັນ. ໃນການໄປຕັດຜົມແບບນີ້ ກໍຄືເມື່ອກ່ອນເຮົາເອງກໍເຄີຍໄດ້ເປັນຜູ້ໜຶ່ງແຫຼະ ທີ່ວ່າໄດ້ເປັນຜູ້ຮັກສາລະບຽບເນາະ, ກໍຄືປ້ອງກັນຂອງໂຮງຮຽນ. ໃນມຸມມອງສ່ວນຕົວ ອັນນີ້ເຂົ້າໃຈທັງສອງຝ່າຍ, ກໍຄືນັກຮຽນລາວນີ້ຍັງມີຄວາມຈຳເປັນຕ້ອງຢູ່ໃນລະບຽບຂອງກະຊວງສຶກສາເນາະ, ກໍຄືທຸກໂຮງຮຽນນີ້ ບໍ່ວ່າຈະເປັນພາກລັດ ຫຼືວ່າເອກະຊົນກໍຕາມເນາະ, ກໍຄືຢູ່ພາຍໃຕ້ກົດລະບຽບຂອງກະຊວງສຶກສາທິການທັງໝົດ, ບໍ່ວ່າຢູ່ໃສກໍຕາມ, ບ້ານນອກໃນເມືອງ ກໍຄືຢູ່ພາຍໃຕ້ກົດລະບຽບຂອງກະຊວງສຶກສາທັງໝົດ, ເຊິ່ງວ່າທຸກຄົນຕ້ອງໄດ້ປະຕິບັດຕາມ ສຳລັບຜູ້ທີ່ວ່າຈະຢູ່ໃນສະຖາບັນຂອງການສຶກສາເນາະ, ເຊິ່ງວ່າອັນນີ້ເປັນສິ່ງທີ່ທຸກຄົນຕ້ອງຮູ້ຢູ່ແລ້ວ, ກໍຄືເລື່ອງຂອງກົດລະບຽບນີ້ ມັນເກີດຂຶ້ນກ່ອນທີ່ເຮົາຈະເຂົ້າໂຮງຮຽນດ້ວຍຊ້ຳ. ຄືເຮົາຊິປ່ອຍໃຫ້ເດັກນ້ອຍລາວເຮົານີ້ໄປແບບເສລີ ຄືປະເທດທີ່ເຂົາຈະເລີນແລ້ວ, ອັນນີ້ເຮັດບໍ່ໄດ້ແນ່ນອນ, ເພາະວ່າມັນມີຫຼາຍຢ່າງຫຼາຍປັດໄຈທີ່ມັນບໍ່ຄືກັນ ລະຫວ່າງຄົນທີ່ຢູ່ໃນປະເທດດ້ອຍພັດທະນາກັບຄົນທີ່ປະເທດຈະເລີນແລ້ວ, ມັນຈະແຕກຕ່າງກັນ, ເພາະວ່າ IQ ແລະ EQ ຂອງເດັກລາວຍັງທຽບບໍ່ຕິດແມ້ແຕ່ໜ້ອຍດຽວກັບຄົນທີ່ວ່າເຂົາເຈົ້າຢູ່ໃນຊາດທີ່ມັນຈະເລີນແລ້ວ. ແມ້ແຕ່ທຽບກັບເພື່ອນບ້ານຢ່າງປະເທດໄທ ແລະ ກໍປະເທດຫວຽດນາມ, ເຮົາຍັງຫ່າງເຂົາຫຼາຍ, ຖ້າວ່າໄປທຽບໃສ່ຈີນ ແຮ່ງທຽບບໍ່ຕິດແມ້ແຕ່ໜ້ອຍດຽວ. ເດັກທີ່ເຂົາຢູ່ໃນຊາດທີ່ຈະເລີນແລ້ວເນາະ, ເຂົາເປັນອິດສະຫຼະໄດ້ ເພາະວ່າຜູ້ໃຫຍ່ເຂົາເປີດໂອກາດໃຫ້ເດັກມີອິດສະຫຼະທາງຄວາມຄິດ ແລະ ກໍເລື່ອງຂອງການສະແດງອອກ, ເຊິ່ງວ່າເດັກບ້ານເຂົາສ່ວນໃຫຍ່ມັນກໍຈະໄປທາງສ້າງສັນ ແລະ ກໍປະດິດສ້າງຫຼາຍກວ່າ. ສັງເກດເບິ່ງພວກທີ່ເປັນມະຫາເສດຖີຂອງໂລກຂອງອາເມລິກາ, ບໍ່ວ່າຈະເປັນເຈົ້າຂອງ Facebook ບໍ່ວ່າຈະເປັນຂອງ Google ຫຼືວ່າ Amazon ຫຍັງຕ່າງໆ, ສ່ວນໃຫຍ່ເດັກພວກນີ້ຮຽນບໍ່ຄ່ອຍຈົບ, ແຕ່ວ່າເຂົາຄົ້ນພົບໂຕເອງໄວ. ສັງເກດວ່າຄົນບ້ານເຂົາເປີດໂອກາດໃຫ້ເຂົາເຈົ້າໄດ້ເປັນຄົນທີ່ແບບເສລີທາງດ້ານຄວາມຄິດ, ເຂົາເຈົ້າກະໄປທາງບວກຫຼາຍກວ່າ. ຖ້າກົງກັນຂ້າມກັບບ້ານເຮົາເນາະ, ກົງກັນຂ້າມກັບບ້ານເຮົາ, ລອງຄິດເບິ່ງ ຖ້າວ່າເດັກມີຄວາມເສລີຈົນເກີນໄປ ມັນຈະເກີດຫຍັງຂຶ້ນ? ຕັ້ງວົງກິນທ່ອມ ຫຼືວ່າຫຍັງຕ່າງໆ ກໍວ່າໄປ. ສຳລັບໃນປັດຈຸບັນ ຫຼາຍຄົນອາດຈະໄດ້ເຫັນແບບນັ້ນ. ຄືຢູ່ຕ່າງປະເທດເນາະ, ປະເທດທີ່ວ່າເຂົາຈະເລີນແລ້ວນີ້ ເຂົາມີອິດສະຫຼະທາງຄວາມຄິດໄດ້ ແລະ ເຂົາກໍໄປທາງບວກ, ກໍຄືມີການປະດິດສ້າງ ຫຼືວ່າມີການສະແດງອອກທີ່ມັນເປັນເຊີງບວກຫຼາຍກວ່າສຳລັບບ້ານເຂົາເນາະ. ເຊິ່ງເດັກບ້ານເຮົາສ່ວນໃຫຍ່ມັນຈະໄປທາງລົບຫຼາຍກວ່າ, ມັນຈະບໍ່ຄືກັບບ້ານເຂົາ, ເຊິ່ງວ່າປະເທດທີ່ຈະເລີນແລ້ວ ເຂົາແຂ່ງຂັນກັນສູງຢູ່ແລ້ວໃນສັງຄົມເຂົາເຈົ້າທຸກຄົນເນາະ, ທີ່ວ່າເດັກນ້ອຍ ຫຼືວ່າໄວລຸ້ນ ເຂົາເຈົ້າຕ້ອງດີ້ນລົນເຮັດທຸກວິທີທາງ ເຮັດໃຫ້ໂຕເອງມີຄວາມຮູ້ ຫຼືວ່າທັກສະດ້ານໃດດ້ານໜຶ່ງ ເພື່ອທີ່ຈະປະກອບອາຊີບຂອງຕົນເອງໃນອະນາຄົດທີ່ເຂົາຈົບອອກຈາກສະຖາບັນການສຶກສາເນາະ. ອັນນີ້ຄືຢູ່ໃນປະເທດເຂົາຈະເປັນລັກສະນະແບບນັ້ນ, ເຂົາຕ້ອງດີ້ນລົນ ເພາະວ່າການແຂ່ງຂັນໃນສັງຄົມເຂົາເຈົ້ານີ້ມັນສູງເນາະ. ແຕ່ວ່າຕັດພາບມາທີ່ໄວລຸ້ນລາວ, ຖ້າວ່າປ່ອຍໃຫ້ເປັນອິດສະຫຼະແບບເຂົານີ້ ມັນຈະເກີດຫຍັງຂຶ້ນ ທຸກຄົນພໍເດົາໄດ້ຢູ່ແລ້ວ. ຫຼັກໆກະຊິແມ່ນພາກັນຕັ້ງກຸ່ມ ແລະກະຕົ້ມທ່ອມຢ່າງທີ່ເຫັນຢູ່ໃນປັດຈຸບັນ. ອັນນີ້ຄືສະພາບການຕົວຈິງທີ່ວ່າມັນເກີດຂຶ້ນ. ຖ້າວ່າໃຫ້ຄວາມອິດສະຫຼະຄືກັບຕ່າງປະເທດ ກະຈະໂດດຮຽນ ແລະກະມົ້ວສຸມຢາເສບຕິດຢູ່ຮ້ານເກມ. ບ້ານເຮົາຈະເປັນລັກສະນະແບບນີ້, ຖ້າວ່າເຮົາໃຫ້ມີອິດສະຫຼະໃນເລື່ອງຄວາມຄິດ, ໃນເລື່ອງຂອງການແຕ່ງໂຕ, ໃນເລື່ອງຕ່າງໆ, ບ້ານເຮົາມັນຈະບໍ່ໄດ້ໄປທາງບວກ, ມັນຈະໄປທາງລົບຫຼາຍ ກວ່າ. ທຸກວັນນີ້ເດັກນ້ອຍສູບພອດ ຫຼືວ່າສູບຢາ ສູບໄຟຟ້າຢູ່ໃນໂຮງຮຽນນີ້ແທບຈະກາຍເປັນເລື່ອງປົກກະຕິ ແລະກະຄູບາອາຈານກະຫ້າມບໍ່ໄດ້. ເຂົາລັກສູບ, ບາງທີກໍບໍ່ໄດ້ລັກສູບ, ສູບແບບເປີດເຜີຍ. ບາງຄົນບໍ່ຮູ້ຮອດວ່າຢາສູບໄຟຟ້ານີ້ຜິດກົດໝາຍ. ຄືຕ້ອງເຂົ້າໃຈວ່າລະບຽບຂອງກະຊວງສຶກສາມັນເກີດກ່ອນນັກຮຽນທຸກຄົນເນາະ, ກ່ອນທີ່ຈະຖືກວາງມາດຕະການຫຍັງຕ່າງໆຢູ່ໂຮງຮຽນນັ້ນ ກໍຄືມັນວາງໄວ້ກ່ອນແລ້ວເນາະ, ເຮົາແຄ່ໄປເຂົ້າໃນສະຖາບັນຂອງເຂົາເຈົ້າຊື່ໆ. ຖ້າວ່າເຮົາບໍ່ມັກ ເຮົາກໍບໍ່ຕ້ອງເຂົ້າ ແບບນີ້ກໍໄດ້ຄືກັນ, ມັນຂຶ້ນກັບສິດທິເຮົາ. ອັນນີ້ກໍຄືການເປີດກວ້າງອີກຢ່າງໜຶ່ງເນາະ, ຄືເຮົາ ບ້ານເຮົາວ່າບໍ່ເປີດກວ້າງ ກໍເປີດຄືກັນ, ເຮົາບໍ່ໄດ້ບັງຄັບໃຫ້ຮຽນ ແຕ່ເຮົາກໍພະຍາຍາມຈູງໃຈວ່າໃຫ້ເຂົາຮຽນເດີ ມັນດີຈັ່ງຊັ້ນຈັ່ງຊີ້, ແຕ່ຊິວ່າບັງຄັບແບບຂູ່ເຂັນໃຫ້ເຂົາຮຽນ ບໍ່ມີ. ບ້ານເຮົາກໍບໍ່ໄດ້ມີການບັງຄັບຂະໜາດນັ້ນ. ທຸກໂຮງຮຽນ ບໍ່ວ່າຈະເປັນຂອງລັດ ຫຼື ເອກະຊົນ ມັນມີກົດເໝືອນກັນເນາະ, ມັນຕ້ອງຢູ່ພາຍໃຕ້ຂອງກະຊວງສຶກສາຄືກັນ. ເຖິງແມ່ນວ່າການແຕ່ງກາຍ ຊຸດຢູນິຟອມຕ່າງໆ ມັນຈະບໍ່ຄືກັນ, ແຕ່ສຸດທ້າຍແລ້ວມາດຕະການລະບຽບຫຍັງຕ່າງໆ ມັນກໍຢູ່ພາຍໃຕ້ຂອງກະຊວງສຶກສາຄືເກົ່າ. ຜູ້ທີ່ຈະເຂົ້າໄປສຶກສາໃນສະຖາບັນໃດກໍຕາມ ຕ້ອງໄດ້ປະຕິບັດຕາມກົດລະບຽບຂອງເຂົາ. ຕົວຢ່າງ ເຂົາມີຢູນິຟອມແບບນີ້, ເຖິງແມ່ນວ່າຈະບໍ່ແມ່ນເສື້ອຂາວ ຫຼືວ່າສິ້ນແບບທີ່ເຮົາໃສ່ປົກກະຕິ ແບບວ່າຂອງເອກະຊົນເຂົາເຈົ້າມີຢູນິຟອມຕ່າງຫາກ, ແຕ່ສຸດທ້າຍມັນກໍຄືມີຢູນິຟອມ ແລ້ວກໍຢູ່ພາຍໃຕ້ລະບຽບຂອງກະຊວງສຶກສາຄືກັນ. ຕົວຢ່າງເດັກທີ່ເຂົາບໍ່ຍອມຮັບກົດລະບຽບ ເຂົາກໍຕັດສິນໃຈບໍ່ເຂົ້າຮຽນຕໍ່ ຫຼືວ່າອອກຈາກໂຮງຮຽນໄປ. ອັນນີ້ກະເປັນສິດທິຂັ້ນພື້ນຖານຂອງເຂົາເຈົ້າ. ຄືບ້ານເຮົາບໍ່ໄດ້ມີບັງຄັບຂູ່ເຂັນໃຫ້ມາຮຽນ, ແຕ່ວ່າຜູ້ໃດຢາກຮຽນກໍສະໝັກໃຈເນາະ. ຄືໂຮງຮຽນລັດນີ້ກໍບໍ່ໄດ້ເສຍເງິນຫຼາຍ, ມີແຕ່ຈ່າຍປະຈຳປີຊື່ໆ. ແຕ່ຖ້າວ່າເປັນເອກະຊົນກໍຈະໄດ້ມີການຈ່າຍແບບລາຍເດືອນ ຫຼືວ່າເປັນໄຕມາດ ຫຼືວ່າເປັນເທີມໄປເນາະ. ອັນນີ້ກໍຄືເລື່ອງຂອງການຮຽນ. ສະນັ້ນ ຖ້າວ່າເຮົາຍັງຢາກຢູ່ໃນສະຖາບັນສຶກສາເນາະ, ເຮົາກໍຕ້ອງໄດ້ປະຕິບັດລະບຽບ. ຄືເຮົາໄປເຂົ້າໂຮງຮຽນນີ້, ໂຮງຮຽນນະເຂົາມີລະບຽບຢູ່ແລ້ວ, ເຮົາໄປເຂົ້າຕາມຫຼັງ. ຖ້າວ່າເຮົາຢາກເຂົ້າ, ເຮົາຕ້ອງຍອມຮັບເງື່ອນໄຂຂອງເຂົາໄດ້. ຖ້າເຮົາຮັບເງື່ອນໄຂບໍ່ໄດ້, ກໍບໍ່ຕ້ອງເຂົ້າໄປຕັ້ງແຕ່ແລກກໍໄດ້. ຄືໃນປັດຈຸບັນຫຼາຍຄົນກໍເລືອກທີ່ຈະຕັດສິນໃຈກໍຄືບໍ່ຮຽນຕໍ່ເນາະ, ຫຼືບາງຄົນຮຽນຢູ່ກໍຕັດສິນໃຈອອກມາ. ອັນນີ້ກໍບໍ່ມີໃຜບັງຄັບເຮົາຄືກັນ. ແຕ່ຖ້າວ່າເຮົາຍັງຢາກຢູ່ໃນສະຖາບັນຕໍ່ໄປ, ເຮົາເອງກໍຕ້ອງໄດ້ປະຕິບັດຕາມລະບຽບເຂົາເຈົ້າ. ຜົມສັ້ນກໍຕ້ອງໄດ້ສັ້ນ, ເສື້ອຂາວກໍຕ້ອງເສື້ອຂາວ, ໂສ້ງດຳກໍໂສ້ງດຳ, ໃສ່ເກີບຜ້າໃບກໍຕ້ອງຜ້າໃບ. ອັນນີ້ຄືລະບຽບທີ່ເຂົາເຈົ້າວາງໄວ້ເນາະ ເພື່ອຄວາມເປັນລະບຽບ ແລະກໍວິໄນ. ຄືເດັກໃນໄວຮຽນສ່ວນໃຫຍ່ຈະຍັງບໍ່ເຂົ້າໃຈເລື່ອງຂອງເຫດ ແລະ ຜົນເນາະ, ເພາະວ່າມັນມີທີ່ມາ ແລະກໍມີປັດໄຈອື່ນໆທີ່ມັນກ່ຽວຂ້ອງ. ຄືການລົມກັບໄວລຸ້ນໂດຍໃຊ້ເຫດຜົນພຽງຢ່າງດຽວ ບາງທີກະມັນບໍ່ໄດ້ຜົນເນາະ, ເປັນເລື່ອງທີ່ພົບໄດ້ທົ່ວໂລກ, ເປັນເລື່ອງປົກກະຕິ ແລະກະມັນມີເຫດຜົນທາງຈິດຕະວິທະຍາ ແລະກະວິທະຍາສາດທີ່ມາຮອງຮັບເລື່ອງນີ້ໄດ້ຢູ່. ກໍຄືມັນມີສີ່ສາເຫດຫຼັກໆທີ່ອະທິບາຍວ່າເປັນຫຍັງໄວລຸ້ນຈຶ່ງເບິ່ງວ່າບໍ່ຟັງຄວາມ ແລະກະບໍ່ຟັງເຫດຜົນເວລາຜູ້ໃຫຍ່ເວົ້າ, ເວລາຜູ້ໃຫຍ່ເວົ້າແລ້ວຈຶ່ງບໍ່ເຂົ້າໃຈວ່າ ເຮັດອັນນີ້ມັນເພື່ອອັນນີ້, ເຮັດອັນນີ້ເພື່ອອັນນີ້. ຄືບາງຄັ້ງນີ້ບໍ່ເຂົ້າໃຈຍ້ອນວ່າມັນມີທີ່ມາຂອງມັນ. ສ່ວນທີໜຶ່ງເນາະ, ຕົວທີໜຶ່ງເລີຍກໍຄືສະໝອງທີ່ມັນເປັນສ່ວນໜ້າຫັ້ນນະ, ກໍຄືສ່ວນທີ່ມັນໃຊ້ເຫດ ແລະ ຜົນນີ້ ມັນຍັງບໍ່ສຳເລັດເທື່ອໃນການສ້າງ. ສະໝອງຂອງມະນຸດເຮົາ ມັນຈະພັດທະນາຈາກສ່ວນຫຼັງໄປຫາສ່ວນໜ້າ, ສະໝອງສ່ວນອາລົມກໍຈະພັດທະນາເຕັມທີ່ຕັ້ງແຕ່ຕອນເປັນໄວລຸ້ນ, ເຮັດໃຫ້ເຂົາເຈົ້າຮູ້ສຶກໄວ, ໃຈຮ້ອນ ແລະ ກໍໃຊ້ອາລົມນຳທາງ. ສະໝອງສ່ວນໜ້າເນາະ ເຊິ່ງເຮັດໜ້າທີ່ໃນການຄວບຄຸມເລື່ອງຂອງການເຫດຜົນ, ການວາງແຜນ ແລະ ກໍເລື່ອງຂອງການຢັບຢັ້ງຊັ່ງໃຈ ຈະພັດທະນາສຳເລັດກໍຕໍ່ເມື່ອອາຍຸຄົບ 25 ປີ. ບາດນີ້ມາເບິ່ງໃນສ່ວນທີສອງ, ປັດໄຈທີສອງເຮັດໃຫ້ໄວລຸ້ນບໍ່ຄ່ອຍຟັງເຫດຜົນ ກໍຄືຄວາມຕ້ອງການເປັນອິດສະຫຼະຄ່ອນຂ້າງທີ່ຈະສູງ. ໄວລຸ້ນເປັນໄລຍະແຫ່ງການຄົ້ນຫາຕົວເອງ, ກໍຄືເຂົາເຈົ້າຢາກຈະພິສູດວ່າຕົນເອງສາມາດຕັດສິນໃຈໄດ້ເອງ. ເມື່ອຜູ້ໃຫຍ່ໃຊ້ເຫດຜົນອະທິບາຍ, ເຖິງແມ່ນວ່າຈະເປັນເລື່ອງທີ່ຖືກຕ້ອງກໍຕາມ, ໄວລຸ້ນມັກຈະຮູ້ສຶກວ່າກຳລັງຖືກສັ່ງ ຫຼືວ່າຖືກຄວບຄຸມ. ການປະຕິເສດເຫດຜົນຂອງຜູ້ໃຫຍ່ຈຶ່ງເປັນວິທີໜຶ່ງທີ່ເຂົາເຈົ້າຈະໃຊ້ເພື່ອສະແດງອອກວ່າ ຂ້ອຍມີຄວາມຄິດເປັນຂອງຕົວເອງ. ແລະ ບາດນີ້ມາເບິ່ງປັດໄຈທີສາມ, ຂໍ້ສາມກໍຄືອາລົມມີພະລັງເໜືອກວ່າຄວາມຈິງ, ກໍຄືໃຊ້ອາລົມຕົນເອງນຳໜ້າ. ສຳລັບໄວລຸ້ນ, ຄວາມຮູ້ສຶກຄືຄວາມຈິງ. ຖ້າເຂົາເຈົ້າຮູ້ສຶກເສຍໃຈ ຫຼືວ່າຮູ້ສຶກວ່າຖືກຕຳໜິ, ສະໝອງເຂົາເຈົ້າກໍຈະເຂົ້າສູ່ໂໝດເລື່ອງຂອງການປ້ອງກັນຕົວເອງ ຫຼືວ່າ fight to flight ທັນທີເນາະ. ໃນສະພາວະນີ້ ສະໝອງສ່ວນເຫດຜົນຈະຖືກປິດການເຮັດວຽກ, ບໍ່ວ່າເຮົາຈະເວົ້າເລື່ອງທີ່ຖືກຕ້ອງປານໃດກໍຕາມ, ເຂົາເຈົ້າກໍຈະບໍ່ຮັບຟັງ. ແລະ ມາເບິ່ງປັດໄຈທີສີ່ ຄ່ານິຍົມຂອງໝູ່ມາກ່ອນພໍ່ແມ່ສະເໝີ, ກໍຄືໃນທາງວິວັດທະນາການ ໄວລຸ້ນຕ້ອງກຽມຕົວອອກຈາກອ້ອມກອດຂອງພໍ່ແມ່ ໄປຢູ່ກັບສັງຄົມຫຼາຍຂຶ້ນ. ດັ່ງນັ້ນ ເຫດຜົນຂອງໝູ່ ຫຼືວ່າການຍອມຮັບຈາກກຸ່ມເພື່ອນ ຈຶ່ງມີນ້ຳໜັກຫຼາຍກວ່າເຫດຜົນຂອງຜູ້ໃຫຍ່. ອັນນີ້ກໍຄືສີ່ປັດໄຈທີ່ເຮັດໃຫ້ເດັກນ້ອຍຟັງເຫດຜົນບໍ່ຄ່ອຍຮູ້ເລື່ອງ, ສ່ວນໃຫຍ່ຈະໃຊ້ອາລົມນຳທາງຫຼາຍກວ່າ. ເປັນຫຍັງໄວລຸ້ນໄປຄອມເມັນ ສ່ວນໃຫຍ່ຈະບໍ່ພໍໃຈກັບສິ່ງທີ່ຄູບາອາຈານເຮັດ ກໍຄືການຕັດຜົມ, ເພາະວ່າ ລະບຽບມັນອອກມາກ່ອນແລ້ວເນາະ. ສຳລັບຜູ້ໃຫຍ່ນີ້ເຂົ້າໃຈເຫດຜົນໄດ້ ເພາະວ່າລະບຽບເຂົ້າມາກ່ອນແລ້ວເນາະ, ແຕ່ວ່ານັກຮຽນນີ້ບໍ່ປະຕິບັດຕາມຊື່ໆ ກໍເລີຍວ່າຖືກລົງໂທດ. ແຕ່ສຳລັບໄວລຸ້ນເຂົາບໍ່ໄດ້ຄິດຈັ່ງຊັ້ນ ຍ້ອນວ່າສະໝອງສ່ວນໜ້າເຂົາເຈົ້າຍັງບໍ່ໄດ້ພັດທະນາເຕັມທີ່. ຖ້າວ່າພັດທະນາເຕັມທີ່ ມັນຈະຢູ່ໃນຊ່ວງປະມານ 25 ປີ. ສະນັ້ນເລື່ອງຂອງເຫດຜົນນີ້ເຂົາເຈົ້າຈະບໍ່ເຂົ້າໃຈ. ແມ້ແຕ່ເລື່ອງຂອງຢາເສບຕິດນີ້ ຖ້າເປັນຜູ້ໃຫຍ່ກໍຈະຮູ້ເລື່ອງຂອງຜົນຮ້າຍ ແລະ ຜົນກະທົບທີ່ມັນຈະເກີດຂຶ້ນ, ແຕ່ຖ້າວ່າເປັນໄວລຸ້ນຈະບໍ່ຮູ້ ກໍຍ້ອນວ່າເຂົາເຈົ້າຢາກເຫັນ ຢາກຮູ້ ຢາກເຫັນ ຢາກລອງ. ອັນນີ້ຄືໃນສ່ວນຂອງໄວລຸ້ນ. ບັດນີ້ເຮົາມາເບິ່ງໝາຍເຫດເນາະ ກໍຄືສະໝອງສ່ວນໜ້າບາງຄົນຈົນເຖົ້າກໍພັດທະນາບໍ່ແລ້ວ. ຕົວຢ່າງຄືຜູ້ເຖົ້າບາງຄົນທີ່ເວົ້າໃສ່ເຫດໃສ່ຜົນ ແລ້ວກະຟັງບໍ່ເຂົ້າໃຈ. ອັນນີ້ມັນເປັນຄວາມຈິງ ເປັນເລື່ອງຂອງວິທະຍາສາດ. ຄືບາງທີຈົນເຖົ້າຈົນແກ່ ແຕ່ວ່າສັງເກດເບິ່ງການໃສ່ເຫດ ແລະ ຜົນນີ້ບໍ່ຄ່ອຍເປັນ ກໍຄືຍັງສະແດງອອກແບບເດັກນ້ອຍໃຊ້ອາລົມນຳທາງຕະຫຼອດເວລາ. ອັນນີ້ແມ່ນການພັດທະນາສະໝອງສ່ວນໜ້າຊ້າເກີນໄປ. ໂດຍປົກກະຕິສະໝອງສ່ວນໜ້າຈະພັດທະນາສຳເລັດພາຍໃນອາຍຸ 25 ປີບໍລິບູນເທົ່ານັ້ນ. ອັນນີ້ຄືຄົນປົກກະຕິທົ່ວໄປ. ຄືການຮັກສາກົດລະບຽບຂອງສະຖາບັນເປັນການຝຶກວິໄນ ເພາະວ່າມັນຄືການຫຼໍ່ຫຼອມໃຫ້ຄົນເຕີບໃຫຍ່ ພ້ອມກັບວິໄນໃນການໃຊ້ຊີວິດ, ການເຮັດວຽກຮ່ວມກັບຄົນອື່ນ, ແມ້ແຕ່ການພົວພັນທາງສັງຄົມ. ຄົນທີ່ວ່າມີວິໄນກັບຄົນທີ່ຢູ່ນອກກອບຕະຫຼອດເວລາ, ພື້ນຖານທາງຄວາມຄິດ ແລະ ກໍເລື່ອງຂອງການສະແດງອອກ ມັນຈະແຕກຕ່າງກັນໂດຍສິ້ນເຊີງ. ໃນຊ່ວງໄວລຸ້ນເນາະ ເປັນຊ່ວງທີ່ໃຊ້ອາລົມໃນການຕັດສິນໃຈເປັນສ່ວນໃຫຍ່, ສະນັ້ນຢ່າແປກໃຈວ່າເປັນຫຍັງຈຶ່ງມັກຕັດສິນໃຈຜິດພາດ. ຍົກຕົວຢ່າງ, ໄວລຸ້ນມັກຈະຕິດຢາເສບຕິດງ່າຍ ເພາະວ່າຂາດການຢັບຢັ້ງຊັ່ງໃຈ ແລະ ກໍຂາດການໃຊ້ເຫດ ແລະ ຜົນໃນການທົດລອງບາງສິ່ງບາງຢ່າງ ແລະ ກໍໃຊ້ອາລົມນຳທາງ, ຢາກຮູ້ ຢາກເຫັນ ຢາກລອງຫຼາຍກວ່າ ແລະ ກໍບໍ່ສາມາດທີ່ຈະແຍກແຍະໄດ້ວ່າ ຢາເສບຕິດມີຜົນຮ້າຍຕໍ່ກັບຕົນເອງແນວໃດ. ຫຼາຍຄົນເສຍຜູ້ເສຍຄົນ ເພາະວ່າຢູ່ນອກກອບຈົນເກີນໄປ, ພໍ່ແມ່ກໍເອົາບໍ່ຢູ່ເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນ. ຫຼາຍຄົນອາດຈະຖົກຖຽງກັນບໍ່ຈົບ, ມັນຕ້ອງໃຊ້ເລື່ອງຂອງຄວາມຮູ້ມາອະທິບາຍໜ້ອຍໜຶ່ງ. ກໍເລື່ອງຂອງວິທະຍາສາດຫັ້ນແຫຼະ ກ່ຽວຂ້ອງວ່າເປັນຫຍັງໄວລຸ້ນຈຶ່ງມັກຈະໃຊ້ອາລົມນຳທາງ. ເວລາຄູບາອາຈານຕັດຜົມແລ້ວ ເປັນຫຍັງຈຶ່ງຮູ້ສຶກໂກດ, ຮູ້ສຶກຮ້າຍ, ຮູ້ສຶກບໍ່ພໍໃຈ, ຮູ້ສຶກຄຽດແຄ້ນ. ບາງຄົນເຖິງຂັ້ນຊິໄປລັດຂ້າລັດຕີອາຈານ ຍ້ອນວ່າອາຈານຕັດຜົມ ທັງໆທີ່ພື້ນຖານແລ້ວຕົວເອງເປັນຄົນເຮັດຜິດກົດລະບຽບຂອງໂຮງຮຽນ. ເວລາອາຈານຕັດຜົມແລ້ວບໍ່ພໍໃຈເນາະ, ທີ່ຈິງເຂົາກໍຕັດໃນສ່ວນທີ່ມັນໄປແປງໄດ້ເນາະ, ກໍຄືສ່ວນຫຼາຍຊົງນັກຮຽນກໍຈະເປັນຊົງເປີດ ຫຼືວ່າຊົງແມັກ ຫຼືວ່າພວກຈອນບາງຫຍັງແບບນີ້ເນາະ, ສ່ວນຫຼາຍຈະເປັນລັກສະນະແບບນີ້ຫຼາຍກວ່າ ເພາະວ່າເຂົາຢາກໃຫ້ມຸ່ງທາງດ້ານການຮຽນຫຼາຍກວ່າ, ບໍ່ຢາກໃຫ້ໄປໃສ່ໃຈເລື່ອງຂອງແຟຊັນ ຫຼືວ່າການແຕ່ງໂຕ, ການອວດອ້າງອີ່ຫຍັງຕ່າງໆຫຼາຍຈົນເກີນໄປ, ຢາກໃຫ້ໂຟກັສກັບການຮຽນຫຼາຍກວ່າ ຈຶ່ງມີກົດລະບຽບລັກສະນະແບບນີ້. ຖ້າໄປທຽບເບິ່ງໃນບ້ານເພື່ອນບ້ານຂອງເຮົາ ຕົວຢ່າງຄືໄທ, ຜູ້ຍິງນີ້ເຂົາເຈົ້າຕັດຜົມບລັອກເລີຍ ແລ້ວກໍບໍ່ມີການສັບ ບໍ່ມີການສອຍ ໃຫ້ຕັດບລັອກເລີຍ ແລ້ວກໍມີການ ສຳລັບຜູ້ຊາຍກໍຄືຈະກຽນເລີຍ ຄ້າຍໆກັບທະຫານເນາະ. ອັນນັ້ນກໍຄືກົດລະບຽບ. ອັນນີ້ມັນເປັນເຄື່ອງພິສູດວ່າຜູ້ໃດທີ່ຢູ່ໃນກົດລະບຽບ, ຜູ້ໃດທີ່ໃຫຍ່ຈະເຕີບໂຕມາແບບຄຸນນະພາບ, ມັນກໍຈະສັງເກດໄດ້ຕັ້ງແຕ່ຕອນຮຽນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ, ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ, ມີເກັບເງິນປາຍທາງ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.